ສະບາຍດີທຸກທ່ານເນາະ, ສະບາຍດີທຸກຄົນທີ່ເຂົ້າຕິດຕາມຮັບຊົມ. ເຊິ່ງເຮົາຈະມາເລີ່ມທຳຄວາມຮູ້ຈັກເນາະທຸກຄົນ ກັບເມືອງອັດສະລິຍະ ທີ່ລາວເຮົາກໍ ເພິ່ນກໍມີແຜນການທີ່ຈະສ້າງຢູ່ໃນຫຼາຍຈຸດຂອງບ້ານເຮົາໃນປັດຈຸບັນເນາະທຸກຄົນ. ຢູ່ທາງນະຄອນຫຼວງວຽງຈັນກໍມີ, ຢູ່ທາງອຸດົມໄຊ ຫຼວງພະບາງກໍມີເນາະ, ຫຼາຍຈຸດທີ່ເພິ່ນຈະເລີ່ມສ້າງເປັນເມືອງອັດສະລິຍະ. ສະນັ້ນແລ້ວເຮົາຈຶ່ງມາເລີ່ມຮຽນຮູ້ກ່ຽວກັບເມືອງອັດສະລິຍະເນາະ ວ່າເປັນຈັ່ງໃດຫັ້ນນະ, ມັນມີຄວາມໝາຍແບບໃດ, ມີລະບົບແບບໃດ, ແມ່ນຫຍັງຕ່າງໆນານາເນາະ. ເຮົາກໍຕ້ອງມາເລີ່ມຮຽນຮູ້ແລ້ວກໍເຂົ້າໃຈໄປ. ເຮົາກໍຫາກໍເລີ່ມຮຽນຮູ້ໄປນີ້ແຫຼະທຸກຄົນ, ເຮົາກໍບໍ່ຮູ້ຄືກັນເນາະ. ແຕ່ວ່າຢູ່ຕ່າງປະເທດເພິ່ນມີແລ້ວເນາະ, ຢູ່ລາວເຮົາຍັງບໍ່ທັນມີເທື່ອເນາະ, ມີແຕ່ກຳລັງຈະສ້າງຂຶ້ນ. ບາງບ່ອນຄືຢູ່ນະຄອນຫຼວງວຽງຈັນນີ້ແມ່ນເລີ່ມວາງສີລາເລີກບໍ ແມ່ນຫຍັງປະມານນີ້ມາໄດ້ລະເນາະ. ເລີ່ມກໍ່ສ້າງເລີ່ມຫຍັງເລີຍລະເນາະ. ແຕ່ວ່າຢູ່ທາງຫຼວງພະບາງກໍເລີ່ມ ເພິ່ນກໍເລີ່ມເຮັດຄືກັນລະ ຢູ່ຫຼວງພະບາງເນາະ, ເຮັດເປັນເມືອງອັດສະລິຍະແມ່ນຫຍັງຕ່າງໆໄປ. ບາງຄົນ ຄົນລາວເຮົາບາງທ່ານບາງຄົນກໍໜ້າຈະຍັງບໍ່ຮູ້ ໂອ້ ເມືອງອັດສະລິຍະແມ່ນຫຍັງຈັ່ງໃດ ມີລະບົບຄຸ້ມຄອງແບບໃດແມ່ນຫຍັງຕ່າງໆນານາເນາະ. ບາງທ່ານເພິ່ນກໍຮູ້ແລ້ວ ບາງທ່ານເພິ່ນກໍຍັງບໍ່ຮູ້ເນາະ ຄຳວ່າເມືອງອັດສະລິຍະເນາະ. ເຮົາກໍຄືກັນທຸກຄົນ ເຮົາກໍຍັງບໍ່ທັນຮູ້ເທື່ອວ່າມັນເປັນຈັ່ງໃດຫັ້ນນະ, ມັນມີລະບົບຄວາມປອດໄພແບບໃດ ມີຄວາມທັນສະໄໝແບບໃດຫັ້ນນະ, ເຮົາກໍມາເລີ່ມຮຽນຮູ້ໄປນຳກັນເນາະ. ເຮົາກໍເຄີຍເຂົ້າໄປເບິ່ງຢູ່ໃນຫຼາຍໆຈຸດຫຼາຍໆຢ່າງ ຢູ່ທາງອິນເຕີເນັດຫຍັງນີ້ແຫຼະທຸກຄົນເນາະ, ຢູ່ນຳນີ້ເຮົາກໍໄດ້ຮູ້ເນາະ. ສະນັ້ນແລ້ວຢູ່ທາງຕ່າງປະເທດນີ້ມີຫຼາຍຢູ່ເນາະ, ຢູ່ທາງເອເຊຍ ຢູ່ທາງຢູໂຣບກໍມີຫຼາຍຈຸດຫຼາຍແຫ່ງທຸກຄົນ ທີ່ເປັນເມືອງອັດສະລິຍະເນາະ, ເຫັນຫຼາຍຈຸດຫຼາຍບ່ອນຢູ່ ເພິ່ນກໍມີ ເພິ່ນກໍນຳໃຊ້ມາແລ້ວ ແຕ່ຢູ່ບ້ານເຮົາກຳລັງຈະມີຢູ່ໃນຂຶ້ນໄປເນາະ. ຫຼາຍຈຸດຫຼາຍບ່ອນໃນບ້ານເຮົາກໍເລີ່ມລະ. ເຮົາເບິ່ງນີ້ຕາມແຜນນີ້ ນະຄອນຫຼວງວຽງຈັນນີ້ຊັດເຈນແລ້ວເນາະ, ທີ່ຊັດເຈນລະ ຫຼາຍຄົນໜ້າຈະຮູ້ລະ ຄືຢູ່ທາງເຂດນະຄອນຫຼວງວຽງຈັນເຮົາ ແລ້ວກໍຍັງຢູ່ທາງອຸດົມໄຊບໍ ຢູ່ຫຼວງພະບາງນີ້ກໍຕາມມາເນາະ. ລະບົບອັດສະລິຍະ ລະບົບທັນສະໄໝ ດິຈິຕອນລຸ້ນໃໝ່ເນາະ, ຄວາມທັນສະໄໝ ແບບໃຊ້ຄວາມທັນສະໄໝເນາະ, ເວົ້າໄປລະ ລະບົບຄວາມທັນສະໄໝຫຍັງຕ່າງໆຫັ້ນແຫຼະ. ບາງຢ່າງເຮົາກໍຍັງບໍ່ທັນເຂົ້າໃຈເລິກເຊິ່ງ, ບາງຢ່າງກໍເຂົ້າໃຈແລ້ວ, ບາງທ່ານກໍຍັງບໍ່ຮູ້, ບາງທ່ານກໍຮູ້ແລ້ວເນາະ, ເພາະວ່າເຄີຍໄປທ່ອງທ່ຽວຢູ່ຕ່າງປະເທດ, ຢູ່ປະເທດເພິ່ນມັນມີຫຼາຍຈຸດຫຼາຍບ່ອນແລ້ວເນາະ. ຢູ່ທາງເອເຊຍກໍມີຫຼາຍຈຸດ, ຢູ່ທາງຢູໂຣບກໍຄືກັນເນາະ, ເປັນເມືອງທີ່ທັນສະໄໝທີ່ພັດທະນາແລ້ວ. ມັນຈະມີລະບົບແບບນັ້ນເນາະ, ການເປັນຢູ່, ການສື່ສານ, ເສດຖະກິດ ແມ່ນຫຍັງຕ່າງໆຫັ້ນແຫຼະທຸກຄົນເອີຍ. ການຄວບຄຸມຕົວເມືອງເນາະ, ວິທີການດຳລົງຊີວິດແມ່ນຫຍັງຕ່າງໆ ມັນຈະເຊື່ອມໂຍງເນາະ, ເຊື່ອມໂຍງແບບເປັນລະບົບທີ່ທັນສະໄໝເນາະ, ອິນເຕີເນັດແບບທັນສະໄໝໄປຫັ້ນນະ, ເຄືອຂ່າຍອິນເຕີເນັດແບບຈັບຕ່າງໆນານາ ແມ່ນຫຍັງປະມານນີ້ໄປຫັ້ນເນາະ. ມັນລຶກລ້ຳເຂົ້າສູ່ສິ່ງທີ່ທັນສະໄໝເນາະ. ເຮົາກະ ເຮົາໄປສຶກສາເບິ່ງຫຼາຍຊ່ອງ ເຮົາກະເຫັນເພິ່ນເວົ້າຫຼາຍໆຈຸດຢູ່ເນາະ, ເມືອງອັດສະລິຍະມັນຈະມີຫຼາຍສິ່ງຫຼາຍແບບເນາະທຸກຄົນເນາະ, ເຕັກໂນໂລຢີເນາະ ເຂົ້າມາຂັບເຄື່ອນຫຍັງຕ່າງໆຫັ້ນແຫຼະທຸກຄົນ. ແມ້ກະທັ່ງການສັນຈອນຂອງລົດລາງພາຫະນະຕາມທ້ອງຖະໜົນກໍຕ້ອງເຊື່ອມໄປໃສ່ຈຸດນັ້ນຫັ້ນນະ. ພະລັງງານຫຍັງຕ່າງໆກໍໃຊ້ແບບສິ່ງທີ່ມັນເປັນສິ່ງແວດລ້ອມຫຼາຍທີ່ສຸດເນາະ, ເປັນນັ້ນນະ ເປັນຈັ່ງໃດວະ ເອີ້ນວ່າຈັ່ງໃດວະ ໃຫ້ມັນສົ່ງຜົນກະທົບຕໍ່ຊຸມຊົນເນາະ ຫຍັງເນາະ ເປັນນີ້ປະມານນີ້ໄປ ດ້ານສັງຄົມ ແມ່ນຫຍັງ ສາທາລະນະ ແມ່ນຫຍັງຕ່າງໆນານາເນາະ, ຖະໜົນຫົນທາງ ດ້ານສິ່ງແວດລ້ອມ ແມ່ນຫຍັງຕ່າງໆ ມັນຈະໃຊ້ໄປສິ່ງທີ່ຫັນໄປເປັນສິ່ງທີ່ທັນສະໄໝເນາະ ທຸກຄົນເນາະ, ເປັນແບບອັດສະລິຍະເນາະ, ສົມກັບອັດສະລິຍະຫັ້ນແຫຼະທຸກຄົນເອີຍ. ດຽວທັງລໍຕິດຕາມເບິ່ງຢູ່ບ້ານເຮົາເນາະ, ເພິ່ນກຳລັງສ້າງທຸກຄົນເອີຍ. ເຮົາກໍຈະເຫັນນຳໃຊ້ໄດ້ໄປພ້ອມກັນໃນຈຸດນັ້ນແຫຼະທຸກຄົນເອີຍ. ມັນເໝືອນແບບຈິນຕະນາການໄປແຫຼະເນາະ, ເຮັດແນວໃດມັນເປັນສິ່ງທີ່ທັນສະໄໝ ມັນລ້ຳໜ້າ ລ້ຳສະໄໝລະເນາະ ໃນໂລກນີ້. ແຕ່ວ່າຂໍ້ມູນສ່ວນບຸກຄົນນີ້ຈະບໍ່ໄດ້ປິດລັບຄືຢູ່ເຮົາໃນປັດຈຸບັນທຸກຄົນເນາະ, ຄືບ້ານເມືອງປັດຈຸບັນນີ້ມັນຈະມີຂໍ້ມູນແບບບໍລິສັດຂາຍຂໍ້ມູນຕົວເຮົາເອງຫັ້ນນະ, ແຕ່ຖ້າເຂົ້າໄປຢູ່ໃນລະບົບໂຕນີ້ແລ້ວ ມັນຈະເປັນການເຊື່ອມໂຍງເນາະ ໃຫ້ເຮົາຮູ້ແບບອັນນັ້ນເລີຍເດ້ທຸກຄົນເດ້. ຍົກຕົວຢ່າງເລີຍນະ ອັນນີ້ມັນເຮົາ ປັດຈຸບັນນີ້ເຮົາບັນທຶກກ້ອງວົງຈອນປິດເນາະ ມີເຫດມີການມີຫຍັງ ຈຶ່ງສາມາດໄປເປີດຍ້ອນຫຼັງໄດ້ທຸກຄົນ ເປັນເທັກໂນໂລຢີແບບນີ້ເນາະ. ປັດຈຸບັນກໍຢູ່ໃນສ່ຳນີ້. ຖ້າວ່າອັດສະລິຍະໄປຕື່ມແລ້ວຈະປ່ຽນເນາະທຸກຄົນເນາະ ປ່ຽນຈາກກ້ອງວົງຈອນທຳມະດານີ້ນະທຸກຄົນ. ນີ້ ໂຕນີ້ເປັນທຳມະດາເນາະ ແຕ່ຕໍ່ໄປຈະເປັນກ້ອງແບບຈັບ ອັນນີ້ເປັນພາບປະກອບເດີທຸກຄົນ ເປັນແບບຈັບເນາະ ແລ້ວກໍສະແກນໃບໜ້າເລີຍເດ້ທຸກຄົນເດ້ ສະແກນໃບໜ້າ ໃຜເປັນຈັ່ງໃດ. ຖ້າເຮົາເປັນຄົນຮ້າຍ ສົມຍົກຕົວຢ່າງ ເຮົາເປັນຄົນບໍ່ດີແມ່ນຫຍັງ ຢູ່ໃນເປົ້າໝາຍສິ່ງທີ່ມັນບໍ່ດີນີ້ ລະບົບໂຕນີ້ມັນຈະຈັບສົ່ງໃຫ້ຕຳຫຼວດເລີຍເນາະ ສົ່ງໃຫ້ຕຳຫຼວດ ຕຳຫຼວດກໍມາວ່າເຮົາຢູ່ໃສຢູ່ໃສເນາະ ເພາະວ່າມັນເປັນລະບົບເຊັນເຊີເດ້ເຮົາ ຖ້າຜູ້ໃດເຮັດຜິດແບບໃດແບບໃດຫັ້ນ ມັນຈະສະແກນເລີຍເນາະ ຄົນເຈັບຄົນໄຂ້ແມ່ນຫຍັງຕ່າງໆນານາຄືກັນເນາະ ມັນຈະມີການມາເຖິງເລັວທີ່ສຸດ ແບບມັນເປັນລະບົບເຊັນເຊີຈັບໄວ້ເນາະ ຖ້າມັນເປັນສິ່ງທີ່ບໍ່ດີມັນຈະມາ ຄືມີຄົນເຈັບຊີ້ ທ່ານໝໍຈະມາເລີຍເນາະ AI ມັນຈະຈັບສົ່ງໄປໃຫ້ທາງທີມງານໂຮງໝໍ ໂຮງໝໍກໍຮອດໄວເລີຍ ມັນເປັນລະບົບແບບທັນສະໄໝອັດຕະໂນມັດແບບນີ້ເນາະ. ຄືນີ້ເປັນພາບຈຳລອງຢູ່ຕ່າງປະເທດ ກໍເປັນປະມານນີ້ແຫຼະທຸກຄົນ ລອງລໍນຳໃຊ້ເບິ່ງບ້ານເຮົາເພິ່ນຈະເຮັດເປັນແບບໃດເນາະ. ແມ່ນແຕ່ກະຖັງຂີ້ເຫຍື້ອຢູ່ຕາມຖະໜົນຫົນທາງ ມັນເໝັນມັນເນົ່າມັນຫຍັງ ກໍຍັງມີລະບົບເຊັນເຊີເນາະ. ຖ້າໃຊ້ສຽງປືນ ສຽງຮ້ອງ ສຽງກຣີດ ລົດຕຳ ອຸບັດຕິເຫດຫຍັງຕ່າງໆ ເຈົ້າໜ້າທີ່ເພິ່ນຈະຮັບຮູ້ແບບໄວໆເລີຍທຸກຄົນເນາະ. ເຈົ້າໜ້າທີ່ເພິ່ນມາຕາມສັນຍານໂຕນັ້ນເລີຍທຸກຄົນ ມັນເທັກໂນໂລຢີເດ້ເນາະ ມາແບບນັ້ນລວດເລັວທັນໃຈເນາະ. ລະບົບ AI ລະບົບເຄືອຂ່າຍແບບລວດເລັວນະ 5G 6G ກໍວ່າກັນໄປເນາະ. ໂອ້ ອັນນີ້ຖືວ່າເປັນສິ່ງທີ່ດີເດ້ທຸກຄົນເດ້ ຖ້າເພິ່ນເຮັດໄດ້ເນາະ. ແມ້ແຕ່ກະທັ່ງລົດຢູ່ຕາມທ້ອງຖະໜົນກໍຍັງມີການຄວບຄຸມດ້ວຍ AI ຄັນໃດຈະແລ່ນຢູ່ຈຸດໃດຈຸດໃດ ແມ່ນຫຍັງຕ່າງໆນານານະເນາະ. ລອງເຂົ້າໄປສຶກສາເບິ່ງດ້ານ AI ເດີທຸກຄົນເດີ. ເມືອງສຸລິຍະຈະມີຂໍ້ມູນຂຶ້ນມາລາຍລະອຽດກ່ອນເຮົາ ເຮົາກໍຮູ້ຈັກຢູ່ນັ້ນມາແຫຼະ ມາເລົ່າໃຫ້ຕໍ່ໃຫ້ທຸກຄົນໄດ້ຟັງນີ້ ກໍເປັນສິ່ງທີ່ດີເນາະ. ເປັນລະບົບເຊື່ອມທາງອິນເຕີເນັດເນາະ ແບບຈັບເຄືອຂ່າຍ AI ລຸ້ນໃໝ່ທັນສະໄໝ ແມ່ນຫຍັງປະມານນີ້ໄປເນາະ. ເປັນລະບົບລະບຽບ ເປັນໝວດເປັນໝູ່ຄວບຄຸມດ້ວຍສິ່ງທີ່ທັນສະໄໝ. ອັນນີ້ແຫຼະເປັນສິ່ງທີ່ດີທຸກຄົນ. ເຮົາໄປຜັນໄປແບບນີ້ເນາະ ລອງຖ້າບ້ານເຮົາເພິ່ນເຮັດແລ້ວ ເຮົາຈະໄດ້ນຳໃຊ້ລະບົບໂຕນີ້ເນາະ ຮູ້ນຳກັນວ່າເມືອງສຸລິຍະເປັນຈັ່ງໃດນະ. ເຮົາຈະລໍສຳຜັດການກໍ່ສ້າງຂອງເພິ່ນ ກໍມີຄືເຮົາເວົ້າຫັ້ນແຫຼະເນາະ ຫຼາຍຢູ່. ນະຄອນຫຼວງວຽງຈັນກໍມີ ຫຼວງພະບາງກໍມີ ອຸດົມໄຊກໍມີເນາະ. ເມືອງດັ່ງກ່າວ ເຮົາຈະໄປລົງດຳລົງຊີວິດຢູ່ໃນຈຸດນັ້ນລອງເບິ່ງເນາະ ໃນລະບົບຂອງ AI ຄວບຄຸມດ້ວຍສິ່ງທີ່ທັນສະໄໝ. ອັນນີ້ເປັນສິ່ງທີ່ເຮົາຈະໄດ້ສຳຜັດລອງເບິ່ງເນາະ. ມັນເປັນລະບົບທີ່ທັນສະໄໝເນາະ ມັນຄວບຄຸມເຮົາເດ້ ມັນເຕືອນເຮົາແບບສຸລິຍະ ແບບດີ ແບບທຸກຢ່າງ. ແຕ່ກໍເປັນມະນຸດເຮົານີ້ເປັນຜູ້ສ້າງ ເປັນຜູ້ຄວບຄຸມເນາະ ການອອກແບບແມ່ນຫຍັງຕ່າງໆ ກໍຄົນເຮົານີ້ເປັນໃສ່ ແລ້ວກໍມັນຈະມີຕົວນັ້ນ ຄຳສັ່ງຕົວນັ້ນ ມັນເປັນເທັກໂນໂລຢີລ້ຳໜ້າເນາະ ໄປທາງດ້ານເທັກໂນໂລຢີທີ່ທັນສະໄໝວ່າຊັ້ນຊະ. ຜ່ານລະບົບແບບນັ້ນ ເຮົາກໍຢູ່ໃຕ້ການປະຕິບັດຕາມກົດຕົວນັ້ນເນາະ. ຖ້າເພິ່ນເຮັດມາແລ້ວ ເຮົາກໍຈຶ່ງຄ່ອຍໄປສຳຜັດຢູ່ບ້ານເຮົາ ລໍຖ້າເບິ່ງ. ມັນຍັງມີລະບົບຫຼາຍໆຢ່າງ ຫຼາຍທ່ານກໍສາມາດເຂົ້າໄປສຶກສາຮຽນຮູ້ໄດ້. ອັນນີ້ເຮົາມາເລີ່ມຮຽນຮູ້ລະບົບອັດສະລິຍະ ຄຳວ່າເມືອງອັດສະລິຍະ ມັນຈະເປັນແບບນັ້ນເນາະ ເກາະກ່າຍກັນໄປໃນລະບົບເທັກໂນໂລຢີ AI ເນາະ. ສະນັ້ນແລ້ວ ຫຼວງພະບາງນີ້ເປັນຈຸດສຳຄັນທີ່ເພິ່ນເຮັດມານີ້ ໂອ້ ຖືວ່າຖ້າເພິ່ນເຮັດນີ້ ຕົວໃດຈະໄດ້ນຳໃຊ້ກວ່າກັນ ຢູ່ນະຄອນຫຼວງວຽງຈັນ ແລ້ວກໍມີແຜນຢູ່ທາງຫຼວງພະບາງ ອຸດົມໄຊເນາະ. ຕາມເຮົາຮູ້ ລະບົບອັດສະລິຍະ ລະບົບທີ່ທັນສະໄໝ AI ຍຸກໃໝ່ເນາະ ເທັກໂນໂລຢີ ໂອ້ ຖືວ່າສຸດຍອດຫຼາຍຖ້າເພິ່ນເຮັດເນາະ. ຄືຢູ່ນີ້ນີ້ເລີ່ມວາງສີລາລຶກດົນແລ້ວ ອັນຕົວເມືອງອັດສະລິຍະຢູ່ນະຄອນຫຼວງວຽງຈັນນີ້ ຕົວນີ້ຢູ່ນະຄອນຫຼວງວຽງຈັນທຸກຄົນ ອັນນີ້ເນາະ. ແຕ່ວ່າຍັງຢູ່ຫຼວງພະບາງ ເພິ່ນກໍຈະສ້າງ ອຸດົມໄຊກໍສ້າງ ຄືເຮົາເວົ້າຫັ້ນແຫຼະ. ລໍນຳໃຊ້ນຳດຽວທຸກຄົນເອີຍ. ເລີ່ມມີລະບົບທີ່ທັນສະໄໝ ເທັກໂນໂລຢີທີ່ທັນສະໄໝເຂົ້າມາພັດທະນາແລ້ວ ບ້ານເຮົາກໍໄດ້ນະ ຫຼາຍຈຸດຫຼາຍຢ່າງຫຼາຍແນວ ເມືອງໂສມໜ້າຕາ ເມືອງອັດສະລິຍະ ແມ່ນຫຍັງຕ່າງໆ ກະເລີ່ມຜັນຂະຫຍາຍລົງມາຫຼາຍຈຸດຫຼາຍບ່ອນລະ. ເຫັນລະ. ປັດຈຸບັນກໍລົດໄຟກໍມີລະ ລະບົບຂົນສົ່ງແບບຍືນຍົງໃນຕົວເມືອງກໍມີລະເນາະ BRT ບໍ ແມ່ນຫຍັງຕ່າງໆ ເພິ່ນກໍກຳລັງເລັ່ງມືຢູ່. ນີ້ຄືການປ່ຽນແປງ ການສ້າງສາພັດທະນາຂອງບ້ານເຮົາໃນປັດຈຸບັນທຸກຄົນນີ້ເນາະ ກ້າວໄປສູ່ສິ່ງທີ່ດີກວ່າ ພັດທະນາໄປໜ້າເລື້ອຍໆເນາະ ພັດທະນາຊັບພະຍາກອນ ສິ່ງແວດລ້ອມ ຊັບພະຍາກອນມະນຸດ ແມ່ນຫຍັງຕ່າງໆນານາ ກໍວ່າກັນໄປ ແລະ ປ່ຽນແປງໄປຕາມໂລກ ຕາມເທັກໂນໂລຢີເນາະ ໃຫ້ໄປຕາມທັນສາກົນ ເຮັດໃຫ້ເຮົາໃຊ້ຊີວິດແບບທີ່ມັນຈະເລີນຂຶ້ນເນາະ ກ້າວໄປໃຫ້ມັນເປັນສິ່ງທີ່ດີຫັ້ນນະເນາະ. ອັນນີ້ວຽງຈັນເຮົາກໍເປັນປະມານນັ້ນລະເນາະ. ນີ້ແຫຼະທຸກຄົນ ບ້ານເຮົາເນາະ ບ້ານເຮົາປັດຈຸບັນກໍຄືທີ່ທຸກຄົນເຫັນນີ້ແຫຼະ. ຖ້າເພິ່ນພັດທະນາຈຸດນັ້ນມາ ກໍເປັນສິ່ງທີ່ດີ ຈະເຮັດໃຫ້ບ້ານເຮົາເມືອງເຮົາຈະຜັນຈາກປະເທດທີ່ກຳລັງພັດທະນາສູ່ແບບອັດສະລິຍະໄດ້ ກໍຖືວ່າ ໂອ້ ສຸດຍອດເນາະ. ມັນຈະເປັນເມືອງອັດສະລິຍະ ທຸກຄົນສາມາດເຂົ້າໄປດຳລົງສຳຜັດຄວາມທັນສະໄໝໃນຈຸດນັ້ນ. ຄືຫຼວງພະບາງນີ້ ໂອ້ ເປັນເມືອງມໍລະດົກໂລກເນາະ ຖ້າມັນໃສ່ຈຸດນັ້ນໄປກໍຈະເພີ່ມເຂົ້າໄປອີກ ແບບມີເມືອງອັດສະລິຍະນຳນີ້ ຫຼາຍຄົນໜ້າຈະມາອີກ ຊົມທັງແບບເກົ່າ ແລ້ວກໍແບບໃໝ່ເນາະ. ຍຸກເກົ່າມັນຈະສາມາດເຫັນເບິ່ງສອງແງ່ສອງມຸມເລີຍ. ເປັນປະມານນັ້ນແຫຼະທຸກຄົນເນາະ. ສິ່ງທີ່ເຮົາຢາກເຫັນບ້ານເມືອງຂອງເຮົາພັດທະນາໄປໃນສິ່ງທີ່ທັນສະໄໝ ກ້າວໄກ ລ້ຳໜ້າເນາະ ໄປໃຫ້ທັນເທັກໂນໂລຢີ. ປັດຈຸບັນນີ້ເທັກໂນໂລຢີ AI ນີ້ມານີ້ແມ່ນສະຫຼາດເນາະ ໄວ ວ່ອງໄວ ທັນການ. ຖ້າຈັດເຂົ້າລະບົບໄດ້ຖືວ່າດີເນາະ. ມັນຈະມີການປ້ອງກັນແບບທຸກຢ່າງເລີຍເນາະ ລະບົບເມືອງອັດສະລິຍະທຸກຄົນເອີຍ. ການມາຫຍັງຕ່າງໆ ເຈົ້າໜ້າທີ່ເພິ່ນໄປລວດເລັວເນາະ. ກໍ່ເຫດອາຊະຍາກຳມາຫຍັງຕ່າງໆນີ້ ແປັບດຽວນີ້ແມ່ນລະບົບນີ້ແຈ້ງເຕືອນຈຸບ ເຖິງຈຸດໝາຍເລີຍ. ເຈົ້າໜ້າທີ່ເພິ່ນກໍໄດ້ຮູ້ເລີຍເປົ້າໝາຍ. ຄືລະບົບກ້ອງປັດຈຸບັນຄືຕິດຢູ່ນຳຖະໜົນຫົນທາງເຮົານີ້ ໄປເປີດຍ້ອນຫຼັງເອົາ. ແຕ່ໂຕນັ້ນທັນສະໄໝເດ້ ໂຕນັ້ນມັນສະແກນໜ້າເດ້ ຈຸບ ຊິນີ້ມັນສົ່ງເຂົ້າສູນບັນຊາການ ຈຸບ ໂອ້ ມາເລີຍ. ນີ້ຮູ້ເລີຍເປົ້າໝາຍຄົນຮ້າຍຢູ່ຈຸດໃດ. ອັນນີ້ແຫຼະລະບົບທັນສະໄໝ ສິ່ງທີ່ທັນສະໄໝທຸກຄົນ ລ້ຳໜ້າ ເຮັດໃຫ້ທຸກຢ່າງງ່າຍຂຶ້ນ ແບບເທັກໂນໂລຢີ ໄປຕາມເທັກໂນໂລຢີ ໄປຕາມ AI ເນາະ ທັນສະໄໝໄປເລື້ອຍໆ. ນີ້ຄືການສ້າງສາພັດທະນາ. ລໍຕິດຕາມຮັບຊົມຕໍ່ໄປເນາະ. ບ້ານເຮົາເພິ່ນກະຄືວ່າຫັ້ນແຫຼະ ຫຼາຍຈຸດຫຼາຍບ່ອນເພິ່ນກະອະນຸມັດ ບາງບ່ອນເພິ່ນກະເລີ່ມສ້າງແລ້ວ ບາງບ່ອນກະເລີ່ມຈະມີແຜນສ້າງ ແມ່ນຫຍັງປະມານນີ້ໄປ. ອັນນີ້ເປັນສິ່ງທີ່ດີເນາະ ທີ່ມີນາຍທຶນເພິ່ນເຂົ້າມາເຮັດມາສ້າງນີ້ ພາຍໃຕ້ນະໂຍບາຍຂອງບ້ານເຮົາເນາະ ທີ່ເພິ່ນມີແນວທາງທີ່ຈະສ້າງຂຶ້ນໃຫ້ມັນມີຄວາມຈະເລີນສີວິໄລຢູ່ບ້ານເຮົາ ໃຫ້ນັບມື້ກ້າວຂຶ້ນເນາະ ສູ່ສິ່ງທີ່ລ້ຳໜ້າທັນສະໄໝ ໄປໃຫ້ທັນໂລກເນາະ. ອັນນີ້ແຫຼະທຸກຄົນ ສິ່ງທີ່ຄົນລາວເຮົາພາກພູມໃຈ. ໃນນາມຄົນລາວກໍຄືກັນ ເຮົາກໍໜຶ່ງໃນສິ່ງທີ່ພູມໃຈທີ່ສຸດເດ້ທຸກຄົນເນາະ ທີ່ບ້ານເຮົາຈະມີການພັດທະນາໄປໃນທາງທີ່ດີແບບນັ້ນເນາະ. ອັນນີ້ເຮົາເຫັນແຕ່ບ້ານເພິ່ນເມືອງເພິ່ນມີ ບັດນີ້ບ້ານເຮົາມີ ມັນກໍຈະເປັນສິ່ງທີ່ທັນສະໄໝ ພູມໃຈໃນບ້ານເຮົາເນາະ. ກ້າວໄປສູ່ການພັດທະນາທີ່ແບບເປັນລະບົບແບບທັນສະໄໝຫັ້ນນະ. ອັນນີ້ແຫຼະທຸກຄົນ ເປັນສິ່ງທີ່ເຮົາໜ້າພູມໃຈຫຼາຍ. ສຳລັບຄລິບວິດີໂອນີ້ ເຮົາກໍຄືວ່າມາເລີ່ມສຶກສາເນາະ ລະບົບຂອງ AI ທຸກຄົນ AI ເມືອງອັດສະລິຍະ ເທັກໂນໂລຢີ ລະບົບເທັກໂນໂລຢີ ລະບົບ AI ລະບົບແບບນັ້ນແຫຼະ. ຫຼາຍທ່ານ ຖ້າທ່ານໃດມີຄວາມຮູ້ດ້ານນີ້ ສາມາດຄອມເມັນໃຕ້ຄລິບວິດີໂອຂອງເຮົາທຸກຄົນເນາະ ເພື່ອແບ່ງບົດຮຽນປະສົບການຄວາມຮູ້ດ້ານນີ້ ໃຫ້ຄົນລາວເຮົາເຂົ້າໃຈຈຸດນີ້ຫຼາຍຂຶ້ນວ່າ ເມືອງອັດສະລິຍະມັນເປັນຈັ່ງໃດເນາະ ແມ່ນຫຍັງປະມານນີ້. ຖ້າທ່ານໃດໄປທ່ຽວເມືອງອັດສະລິຍະແລ້ວ ໄປເບິ່ງບ່ອນທີ່ເພິ່ນເຮັດມາແລ້ວຫັ້ນນະ ແລ້ວເປັນຈັ່ງໃດ ສາມາດຄອມເມັນໃຕ້ຄລິບວິດີໂອນີ້ເນາະ ເພື່ອແລກປ່ຽນໃຫ້ແກ່ທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມເນາະ ໃຫ້ຮູ້ຄວາມໝາຍໂຕນີ້ເນາະ ເລິກເຊິ່ງເຂົ້າໄປອີກເນາະ. ບາງທ່ານບາງຄົນ ໝູ່ເຮົາເຈົ້າຂ້ອຍນີ້ບໍ່ຮູ້ເດ້ ບາງທ່ານກໍໄດ້ ເທັກໂນໂລຢີມັນລ້ຳໜ້າເດ້. ບາງຄົນກໍຍັງບໍ່ທັນຮູ້ ບາງຄົນກໍຍັງ ຄືຄົນບ້ານເຮົານີ້ ຄົນທີ່ເພິ່ນຢູ່ໃນຊຸກນັ້ນ ເພິ່ນກໍບໍ່ຮູ້ວ່າ ບາງທ່ານບາງຄົນເພິ່ນຍັງບໍ່ຮູ້ຫຼິ້ນໂທລະສັບຊ້ຳເນາະ. ຖ້າເປັນຄົນລຸ້ນໃໝ່ນີ້ກໍຈະຊຶມຊັບຮູ້ໄປຫຼາຍແລ້ວເນາະ ກັບຜູ້ທີ່ເພິ່ນຮຽນ ຜູ້ທີ່ເພິ່ນມີຄວາມຮູ້. ຄືຄົນເຮົາບ້ານເຮົາເຈົ້າຂ້ອຍ ຍັງງົງເດ້ວ່າ ອະສຸລິຍະແມ່ນຫຍັງແນ່ ແມ່ນຫຍັງ ປະມານນີ້ໄປແຫຼະ. ສະນັ້ນແລ້ວ ການເຂົ້າມາເບິ່ງມາຊົມຂອງທ່ານຜູ້ຊົມກໍເປັນສິ່ງໜຶ່ງທີ່ປະກອບສ່ວນຄວາມຮູ້ເລິກເຊິ່ງລົງໃນໃຕ້ຄລິບວິດີໂອນີ້ເນາະ. ນີ້ກໍເປັນການເຂົ້າມາອ່ານຂອງທ່ານຜູ້ຊົມ ກໍຮູ້ຄວາມໝາຍໄປອີກ. ນີ້ ການເວົ້າຂອງວ່າຂອງເຮົານີ້ກໍ ອະທິບາຍຂອງເຮົາ ບັນຍາຍຂອງເຮົາ ບາງເທື່ອມັນຍັງກໍເປັນສິ່ງທີ່ຜິດຢູ່ກໍມີ ຍັງບໍ່ຊັດເຈນຫຼາຍກໍມີ ມັນຫຍັງປະມານນີ້ໄປ. ມັນກໍພໍຄ່າວໆໄປສ່ຳນີ້ເນາະ. ເຮົາຈະພະຍາຍາມທຳເຮັດຄລິບຕໍ່ໆໄປໃຫ້ມັນມີຄວາມໝາຍ ໃຫ້ມີຄວາມໜັກແໜ້ນຂຶ້ນເລື້ອຍໆເນາະ ໃຫ້ທ່ານຜູ້ຊົມຮູ້. ການເຂົ້າມາສະແດງຄວາມຄິດເຫັນຂອງທ່ານຜູ້ຊົມຫັ້ນ ຄືເຮົາເວົ້າເນັ້ນຢ້ຳເນາະ ຄືສິ່ງທີ່ດີທີ່ມາແລກປ່ຽນຄວາມຮູ້ເນາະ ໃຫ້ລະບົບ ອັນນີ້ມັນເປັນຈັ່ງໃດຈັ່ງໃດຫັ້ນນະເນາະ ໃຫ້ທຸກທ່ານເຂົ້າມາແນະນຳເພີ່ມເຕີມເຂົ້າໄປອີກ ຊັດເຈນເຂົ້າໄປອີກ. ທ່ານຜູ້ຊົມເຂົ້າມາກໍຈະໄດ້ແລກປ່ຽນນຳຄວາມຮູ້ຈຸດນີ້ນຳດຽວເນາະ. ບາງທ່ານຜູ້ຊົມກໍ ເຄີຍໄປບ່ອນນັ້ນມາເດ້ ຂ້ອຍໄປມາມັນເປັນແບບນີ້ເດີ ລະບົບໂຕນີ້ມັນເປັນແບບນີ້ເດີ ຫຼືວ່າຢູ່ບ້ານເຮົາຕ້ອງປັບປຸງແບບນີ້ແບບນີ້ເດີເນາະ ຢູ່ບ້ານເພິ່ນຍັງບໍ່ສົມບູນແບບເທື່ອ ໂຕນີ້ຍັງເປັນແບບນີ້ແບບນີ້ ຍັງມີຂໍ້ທີ່ມັນຍັງບໍ່ອັນນ່າ ຊັດເຈນເທື່ອ ມັນຍັງບໍ່ສົມບູນແບບເທື່ອ ຢາກເພີ່ມເຕີມກໍແນະນຳເນາະ. ບາງເທື່ອເພິ່ນກໍເຫັນ ໂອ້ ໂຕນີ້ຕ້ອງເປັນແບບນີ້ແບບນີ້ເນາະ. ນີ້ມັນຂຶ້ນກັບການທີ່ເຮົາວາງເປົ້າໝາຍ ວາງແຜນວ່າຈະເຮັດໃຫ້ມັນອອກມາສົມບູນແບບໄດ້ຫຼາຍໜ້ອຍພໍພຽງໃດຫັ້ນເນາະ. ມັນຈະບໍ່ໄດ້ຄືກັນເນາະ ລະບົບຂອງແຕ່ລະເມືອງ. ນີ້ ອັນນີ້ແຫຼະເປັນສິ່ງສຳຄັນທຸກຄົນ. ຖ້າຢູ່ບ້ານເພິ່ນເຮັດດີແລ້ວໄດ້ສ່ຳນີ້ ແຕ່ວ່າມັນຍັງມີຂໍ້ຂາດຕົກບົກຜ່ອງຢູ່ຈຸດນີ້ ມາສ້າງໃໝ່ຢູ່ບ້ານເຮົາ ເປັນສ້າງລຸ້ນໃໝ່ ກໍຕ້ອງໃຫ້ມັນລ້ຳໜ້າຂອງເພິ່ນນັ້ນອີກ. ແລກປ່ຽນໄປແບບນີ້ເນາະ ແມ່ນຫຍັງຕ່າງໆນານານະ ໃຫ້ມັນມີແບບນີ້ເນາະ. ຍົກຕົວຢ່າງຄືຕົວໜັງສືບໍ ມັນເປັນຈັ່ງໃດ ສາກົນຂອງເພິ່ນ ບ້ານເພິ່ນເມືອງເພິ່ນ ຫຼືວ່າລາວເຮົາຈະປະເສີມແບບ ອະນຸລັກແບບວັດທະນະທຳໄປໃສ່ ປະສົມປະສານໄປບໍ ແມ່ນຫຍັງຕ່າງໆນານາ ກໍວ່າກັນໄປນະ. ອັນນີ້ແຫຼະທຸກຄົນເນາະ ການເຂົ້າມາສະແດງຄຳຄິດເຫັນ ຖ້າທ່ານໃດໄປທ່ຽວທີ່ເພິ່ນເປັນປະເທດເມືອງອະສຸລິຍະ ຫຼືວ່າທ່ານໃດເຄີຍອາໄສຢູ່ໃນຈຸດນັ້ນແລ້ວ ເອົາມາທຽບໃສ່ບ້ານເຮົາເມືອງເຮົາ ໃຫ້ມັນຊັດເຈນເນາະ. ຖ້າຈະສ້າງຢູ່ບ້ານເຮົາຕ້ອງເພີ່ມຕົວນັ້ນຕົວນັ້ນ ແມ່ນຫຍັງຕ່າງໆນານາ ກໍປະກອບສ່ວນເຂົ້າມາເນາະ. ອັນນີ້ແຫຼະຄືສິ່ງທີ່ສຳຄັນທີ່ເຮົາເອົາມາໂອ້ມາລົມ ມາສອດ ມາຖອດຖອນ ມາສ່ອງແສງ ໃຫ້ໂອ້ລົມສົນທະນາພາສາບ້ານໆຂອງເຮົາເນາະ ເພື່ອກ້າວໄປສູ່ຈຸດນັ້ນ. ນີ້ເປັນສິ່ງທີ່ສຳຄັນທຸກຄົນເອີຍ ເພາະວ່າເຮົາບໍ່ເຄີຍມີເດ້ ເຮົາກໍຕ້ອງໄດ້ມາເລີ່ມຮຽນຮູ້ໃໝ່ ທຳຄວາມເຂົ້າໃຈກັບລະບົບດັ່ງກ່າວ ມັນເປັນຈັ່ງໃດຫັ້ນນະ. ເຮົາຄົນບ້ານຫະບ້ານ ໝູ່ເຮົາເຈົ້າຂ້ອຍ ເຫັນກໍເປັນປະມານນີ້ໄປເດ້ທຸກຄົນເດ້. ສະນັ້ນແລ້ວແຫຼະ ທ່ານຜູ້ຊົມ ຄືຜູ້ທີ່ເພິ່ນມີຄວາມຮູ້ ກໍສາມາດເຂົ້າມາຄອມເມັນເນາະ ສະແດງຄຳຄິດເຫັນຖອກຖອນໃຫ້ຜູ້ທີ່ເພິ່ນຍັງບໍ່ທັນຮູ້ກໍມີ ຜູ້ທີ່ເພິ່ນຮູ້ກໍມີ. ຖ້າຜູ້ທີ່ເພິ່ນຮູ້ແລ້ວກໍບໍ່ເປັນຫຍັງດອກ ຜູ້ເຮົາບໍ່ຮູ້ນີ້ຍັງໄປເວົ້ານີ້ຍັງເປັນຜິດໆຖືກໆແຫຼະ ຄືເຮົາໄປສອນແຂ້ລອຍນ້ຳນີ້ແຫຼະ. ອັນນີ້ກໍເຮົາເວົ້າແບບຖອດຖອນເນາະ ແລກປ່ຽນທຸກຄົນ. ຖ້າມັນຜິດພາດປະການໃດ ເຮົາກໍຕ້ອງຂໍໂທດຂໍອະໄພນຳບັນດາທ່ານຜູ້ຊົມທຸກທ່ານທີ່ເຂົ້າຕິດຕາມຮັບຊົມ. ອັນນີ້ເຮົາກໍສ່ອງແສງຮຽນຮູ້ໄປນຳກັນເນາະ. ເອົາ ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມທຸກຄົນ. ຂໍໂຈະຄລິບນີ້ໄວ້ພຽງສ່ຳນີ້ ເອົາໄວ້ພົບກັນໃໝ່ ເຮົາຈະມາເຮັດຄລິບແບບເພີ່ມເນື້ອຫາສາລະກ່ຽວກັບບັນຫາດັ່ງກ່າວເນາະ. ລະບົບຂອງ AI ເຮົາຈະມາ ລະບົບອັດສະລິຍະນີ້ແຫຼະ ເຮົາຈະມາໃຫ້ທຸກທ່ານອະທິບາຍເລື້ອຍໆ ໃຫ້ທຸກທ່ານເຂົ້າໃຈຂຶ້ນຕື່ມເນາະ. ພົບກັນໃໝ່ທຸກຄົນ ສະບາຍດີ.